ໂທ້ ຂົວມິດຕະພາບພີ່ນ້ອງເນາະ ອັນນີ້. ເປັນໃດ ອ້າຍແກ້ວຕື່ນແລ້ວບໍ່ນີ້? ສະບາຍດີອ້າຍແກ້ວ. ໂອ້ ຊິໄປໃສ ມອງບໍ່? ແມ່ນ ຊິໄປເບິ່ງນ້ຳນີ້. ໂອ້ ນ້ຳຫຼາຍ. ແນວນັ້ນບໍ່? ໂອ້ ຊິໄປນຳໄດ້ບໍ່ນີ້? ເບິ່ງ ມີຄັນຈ້ອງບໍ່? ເບິ່ງ ນ້ຳປ່າໄຫຼຫຼາກພີ່ນ້ອງເອີຍ. ໂອ້ ໄອ້ວັນກໍຕື່ນແລ້ວເນາະ. ສະບາຍດີໄອ້ວັນ. ໜຶ້ງເຂົ້າຕິດຢູ່ບໍ່? ຝົນຕົກ ຕົກແຕ່ເມື່ອຄືນນີ້ ນອນຫຼັບຢູ່ບໍ່? ນອນບໍ່ຄ່ອຍຫຼັບຄືກັນ ແລ້ວກໍ ສຽງມັນດັງໂພດບໍ່? ບໍ່ໄດ້ຫຼັບດອກ ຕົກແຮງເນາະ. ໂອ້ ຕົກແຮງອີ່ຫຼີເມື່ອຄືນນີ້ເນາະ. ແມ່ນ ຕົກ ຈະສອດແຈ້ງເລີຍພີ່ນ້ອງເອີຍ. ອໍ ພາຍຸເຂົ້າຄັກອີ່ຫຼີເມື່ອຄືນນີ້. ແມ່ນ ໄປໄດ້ ອັນນີ້ກໍໄດ້. ໂອ້ ນອນຫຼັບຢູ່ບໍ່ນີ້? ອີຫຼົງພີ່ນ້ອງເອີຍ. ອ້າຍແກ້ວ ເຈົ້າຊິໄປໃສ ແຖວໃດ? ແຖວຫ້ວຍ ຫຼືວ່າແຖວໜອງ? ແຖວຫ້ວຍ. ອໍ ໃສ່ຫ້ວຍເລີຍບໍ່? ໄປໃສ່ຢູ່ຫ້ວຍເນາະ. ອ້າວ ພີ່ນ້ອງເອີຍເນາະ ອໍ ໂຕ ຝົນຕົກໜັກອີກແລ້ວພີ່ນ້ອງເອີຍເນາະ ຕົກໜັກອີກແລ້ວພີ່ນ້ອງເອີຍ. ອໍ ໂຕ ມາພົບມາເຈີກັນຕອນເຊົ້າພີ່ນ້ອງເນາະ ຕົກແຕ່ເມື່ອຄືນນີ້ພີ່ນ້ອງເອີຍເນາະ ຝົນກໍໄດ້ຍັງບໍ່ເຊົາ ຈົນສອດແຈ້ງເລີຍ. ອໍ ໂຕ ຕອນນີ້ກໍເປັນເວລາຢູ່ 6 ໂມງເຄິ່ງເນາະພີ່ນ້ອງ ຕົກຕັ້ງແຕ່ເມື່ອຄືນນີ້ແຕ່ຫົວແລງ ຈົນສອດແຈ້ງເລີຍພີ່ນ້ອງເອີຍເນາະ. ໂອ້ ນ້ຳ ໂອ້ ຢູ່ຜາຍເຕັມເລີຍພີ່ນ້ອງເອີຍເນາະ. ອໍ ຜາຍແກ້ວພີ່ນ້ອງເອີຍເນາະ. ອໍ ສະບາຍດີພີ່ນ້ອງເອີຍ ຕອນເຊົ້າເນາະ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນ້ຳໄຫຼມາແຕ່ປ່າພຸ້ນພີ່ນ້ອງເອີຍ. ໂອ້ ໂຕ ພໍດີຄົນເຮັດນາເນາະພີ່ນ້ອງເນາະ ເໝາະເຈາະເລີຍ ເໝາະເຈາະກັບຊາວນາພີ່ນ້ອງເອີຍ. ມື້ນີ້ບ່າວນ້ອຍຄິດວ່າຊິເມືອບ້ານ ກັບບ້ານພີ່ນ້ອງເນາະ ກັບບໍ່ໄດ້. ໂອ້ ແຮງບາດນີ້ ໂອ້ ແຮງມິດໃຫຍ່ພີ່ນ້ອງເອີຍບາດນີ້ ຄັກໆໆ. ອໍ ໂຕ ນ້ຳຖ້ວມໄຮ່ຖ້ວມນາເລີຍບາດນີ້ເນາະ. ໂອ້ ພີ່ນ້ອງໄດ້ກ້າໄດ້ມຸ້ງແລ້ວບໍ່ເນາະ ດຳໄຮ່ດຳນາແລ້ວບາດນີ້. ແຮງຕົກແຮງບາດນີ້ ເໝາະເຈາະເລີຍພີ່ນ້ອງເອີຍ ນອນເວັນມື້ນີ້ ບໍ່ໄດ້ໄປໃສດອກ. ຄັກຫຼາຍ ຄັກຫຼາຍ. ຫັນມາທາງນີ້ບາດນີ້ພີ່ນ້ອງເອີຍ ປາດໂທ້ ທັງລົມທັງຫຍັງເລີຍບາດ. ຄັກຫຼາຍ ຄັກຫຼາຍ ເຫັດຫອນອອກຄັກບາດນີ້. ໂອ້ ຫັນມາທາງພີ້ຕໍ່ບາດນີ້ພີ່ນ້ອງເອີຍ ນ້ຳເຕັມໜອງເລີຍເນາະ. ອໍ ເປັນໃດເດ້ ຕູບອ້າຍແກ້ວກັບຕູບອາເບີຍນີ້ເນາະ ຮົ່ວບໍ່ ຫຼືວ່າໃດໆເນາະ ທາງພະເບິດບໍ່ ເບິ່ງ ເປັນໃດຕູບອາເບີຍ. ອໍ ເຫັນແຕ່ພັດລົມພີ່ນ້ອງເອີຍເນາະ ຄົນພະບໍ່ຈັກ. ອໍ ນ້ຳໜອງພີ່ນ້ອງ ນ້ຳໜອງ ນ້ຳໜອງລົ້ນເລີຍ. ເຈົ້າພາຍລາວຊິຂາດບໍ່ຈັກ ພາຍລວມພີ່ນ້ອງ ພາຍລວມ. ເປັດຊ້ຳຊິລິດນ້ຳບາດນີ້ພີ່ນ້ອງເອີຍ. ປາດໂທ້ ໂຕ ຕົກແຕ່ເມື່ອຄືນນີ້ພີ່ນ້ອງເອີຍ ພາຍຸເຂົ້າເນາະ. ໂອ້ຍ ມືດເບິດເລີຍພີ່ນ້ອງເອີຍ ບໍ່ໄດ້ເມືອຈ້ອຍມື້ນີ້ເນາະ. ຖ້າວ່າໄດ້ເມືອກໍປັດໂທ້ນະ ອັນບໍ່ຢາກຄິດສະພາບຫົນທາງພີ່ນ້ອງເນາະ ຂີ້ຕົມ ຂີ້ຕົມ ນ້ຳຂີ້ຕົມ. ເອົາ ຫັນມາທາງພີ້ຕໍ່ອີກເວີຍບາດນີ້. ພີ່ນ້ອງເອີຍ ພາຍຸເຂົ້າເບິດເລີຍ. ເຫັນແຕ່ໃນຂ່າວຕິກຕັອກເນາະພີ່ນ້ອງ ລະວັງແດ່ເດີ ເພິ່ນວ່າມາຮອດມື້ນີ້ ຫາກະເບິ່ງມື້ວານນີ້ ຮອດແລ້ວພີ່ນ້ອງເອີຍເນາະ ພາຍຸຝົນ. ໄປກ້ານຂຽດເມື່ອຄືນນີ້ພີ່ນ້ອງເອີຍເນາະ ຝົນຕົກຮຳຫົວ ຕົກແຕ່ຊ່ວງປະມານ 8-9 ໂມງນີ້ແຫຼະພີ່ນ້ອງເນາະ. ຝົນມາເມື່ອຄືນນີ້ ຖ້າຝົນບໍ່ຕົກກໍຊິໄດ້ຫຼາຍຢູ່ເນາະພີ່ນ້ອງເນາະ ຄ່ອຍກ້ານໄປ ເພາະວ່າເມື່ອຄືນນີ້ ຊ່ວງນີ້ຂຽດບໍ່ຢາກຫຼາຍພີ່ນ້ອງເນາະ. ປົກກະຕິຂຽດ ໂອ້ຍ ເຕັມແຫຼະ. ອີກຢ່າງ ຂຽດຍາມນີ້ຕ້ອງຊົນຢູ່ກ້ອນຂີ້ໄຖເນາະພີ່ນ້ອງ ຫຼືວ່າເຂົ້າປ່າບໍ ມັນຍ່າງອອກໜັງອອກຍືດແລ້ວພີ່ນ້ອງເອີຍເນາະ. ຍາມຝົນຕົກໃໝ່ໆນະ ໂອ້ ກົບຂຽດພີ່ນ້ອງເອີຍເນາະ ເຕັມ ຫຍ້າຍັງບໍ່ປົ່ງ ມັນເຫັນງ່າຍແດ່ ຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ. ຖ້າວ່າຂຽດກໍຊິອອກມາ ມາຢືນມານັ່ງຫຼາຍກໍ ມັນກໍຊິດັບຫັ້ນແຫຼະພີ່ນ້ອງເນາະ ເພາະວ່າຄົນກ້ານຫຼາຍເນາະ. ກໍຕາມຍຸກຕາມສະໄໝ ຂຽດກໍໄດ້ທັນສະໄໝພຸ້ນນະພີ່ນ້ອງເອີຍ ມາຊິເວົ້າ. ເອົ້າ ພີ່ນ້ອງເອີຍ ລົງມາຕະລ່າງພີ່ນ້ອງເນາະ ລົງມາລຸ່ມແລ້ວບາດນີ້. ອໍ ຕົກກຳລັງເອື້ອນພີ່ນ້ອງເອີຍ ຝົນກໍໄດ້ເນາະ ນ້ຳກໍກຳລັງໂຕນຕາດພໍດີພີ່ນ້ອງເນາະ. ນ້ຳໂຕນຕາດ ນ້ຳໄຫຼຫຼາກລົງມາແຕ່ປ່າພຸ້ນພີ່ນ້ອງເນາະ ລົງມາແຕ່ປ່າພຸ້ນແຫຼະ. ໂຕ ມືດຄັກມືດແນ່ເລີຍບາດນີ້ ບໍ່ໄດ້ກັບບ້ານພີ່ນ້ອງເອີຍ ມື້ນີ້ເນາະ ວ່າຊິກັບບ້ານມື້ນີ້. ປາໂຕ ຄັກແລ້ວຄັກແລ້ວ ຢູ່ໜອງນ້ຳ. ໂອ້ ເປັດກໍຊ່ຳສະລິນພີ່ນ້ອງເອີຍເນາະ. ເອົາ ມີຄວາມສຸກຫຼາຍພີ່ນ້ອງ ເປັດກໍໄດ້. ຂົນນີ້ງາມບໍ່ເວົ້າເລີຍ ເພິ່ນຫຼິ້ນນ້ຳເນາະພີ່ນ້ອງ ຫາກິນ ມາແຕ່ກ້ານຂຽດ ບໍ່ໄດ້ຫຼັບບໍ່ໄດ້ນອນ ເປັດກໍໄດ້ພີ່ນ້ອງເອີຍ ຫາກິນແມງໄມ້ແມງຕອກເນາະ ທຳມະຊາດພີ່ນ້ອງເອີຍ. ມ່ວນຫຼາຍ ມ່ວນຫຼາຍ. ປາໂຕ ຂົວມິດຕະພາບພີ່ນ້ອງເນາະ ອັນນີ້. ເປັນໃດ ໄອ້ແກ້ວຕື່ນແລ້ວບໍ່ນີ້? ສະບາຍດີໄອ້ແກ້ວ. ໂອ້ ຊິໄປໃສ ມອງບໍ່? ແມ່ນ ຊິໄປເບິ່ງນ້ຳນີ້. ໂອ້ ນ້ຳຫຼາຍບໍ່? ແນວນັ້ນບໍ່? ໂອ້ ຊິໄປນຳໄດ້ບໍ່ນີ້? ເບິ່ງ ມີຄັນຈ້ອງບໍ່? ເບິ່ງ ເບິ່ງ ນ້ຳປ່າໄຫຼຫຼາກພີ່ນ້ອງເອີຍ. ໂອ້ ໄອ້ວັນກໍຕື່ນແລ້ວເນາະ. ສະບາຍດີໄອ້ວັນ ໜຶ້ງເຂົ້າຕິດຢູ່ບໍ່? ຝົນຕົກ ຕົກແຕ່ເມື່ອຄືນນີ້ ນອນຫຼັບຢູ່ບໍ່? ນອນບໍ່ຄ່ອຍຫຼັບຄືກັນ ວ່າກໍ ສຽງມັນດັງໂພດບໍ່? ບໍ່ໄດ້ຫຼັບດອກ ຕົກແຮງເນາະ. ໂອ້ ຕົກແຮງອີ່ຫຼີເມື່ອຄືນນີ້ເນາະ. ແມ່ນ ຕົກ ຈະສອດແຈ້ງເລີຍພີ່ນ້ອງເອີຍ. ອໍ ພາຍຸເຂົ້າຄັກອີ່ຫຼີເມື່ອຄືນນີ້. ເປັນໃດອັນນີ້ກໍໄດ້ ໂອ້ ນອນຫຼັບຢູ່ບໍ່ນີ້? ອີຫຼົງພີ່ນ້ອງເອີຍ. ໄອ້ແກ້ວ ເຈົ້າຊິໄປໃສ ແຖວໃດ? ແຖວຫ້ວຍ ຫຼືວ່າແຖວໜອງ? ແຖວຫ້ວຍ. ອໍ ໃສ່ຫ້ວຍເລີຍບໍ່? ໄປໃສ່ຢູ່ຫ້ວຍເນາະ. ໄອ້ແກ້ວໄປແລ້ວພີ່ນ້ອງ ພຸ້ນ ຈະໄປໃສ່ມອງແລ້ວພີ່ນ້ອງເນາະ ວ່າຊິໄປນຳລາວ ບໍ່ໄຫວພີ່ນ້ອງເອີຍ ຢ້ານຝົນ ຝົນຕົກແຮງ. ໄປແລ້ວຜູ້ດຽວ ໄປໃສ່ແຖວໃດເດນີ້ເນາະ. ຊຸດນີ້ບໍ່ໄດ້ໄປນຳ ບໍ່ໄຫວ ທັງລົມທັງອັນຝົນໜາວພີ່ນ້ອງເອີຍ ບໍ່ໄປນຳເພິ່ນດອກ ລົມໜາວຫຼາຍ. ຢູ່ນຳຜີຕາໄພນຳມັນອີຫຼົງນີ້ແຫຼະ ອີຫຼົງກໍໜາວແຮງເນາະ. ເອີຍ ໝາກໍພໍໝາພີ່ນ້ອງເອີຍ. ເອົ້າ ນັ່ງຜິງໄຟນຳກັນບາດນີ້ ຫາຫຼົງ ຢອກຫຼິ້ນພີ່ນ້ອງເອີຍ. ມານີ້ ສະບາຍດີ ໜາວບໍ່? ຮະ? ນ້ຳຫຼາຍຈິງໆ ປາມັນຂຶ້ນ ບໍ່? ໂອ້ ມັນບືນຂຶ້ນເດ້. ໂອ້ ບືນຂຶ້ນເນາະ ນ້ຳ ລົງຫ້ວຍລົງຮ່ອງນີ້. ຝົນຕົກບາດນີ້ ປາ ຍາມນີ້ມັນຂຶ້ນເດ້ເນາະ ມັນບືນເນາະ ຂຶ້ນແລ້ວ ຕົກຂຶ້ນແລ້ວ. ໂອ້ ມັນບືນຂຶ້ນມາແລ້ວ ປານຳມັນນີ້ຢ້ານມີແລ້ວບາດນີ້ ໜອງເນາະ ມັນບືນຂຶ້ນມາແຕ່ພຸ້ນແລ້ວບາດນີ້ ແຕ່ຫ້ວຍແຕ່ຮ່ອງພີ່ນ້ອງເອີຍ. ຝົນຕົກຍາວໆແບບນີ້ລະ ໂອ້ຍ ປານີ້ບືນ ທຳມະຊາດແນ່ນອນແບບນີ້. ຕຽມບາດນີ້ ຖ້າມີແຫມີມອງ ຕຽມກາງເລີຍພີ່ນ້ອງເອີຍ ປາຄໍ່ປາດຸກ ນ້ຳໜອງ ບໍ່ກ້າອອກໄປພີ່ນ້ອງເອີຍ ຝົນຕົກໜັກ. ວ່າຊິໄປນຳອ້າຍແກ້ວ. ນ້ຳໄຫຼໄປເລີຍ ນ້ຳໄຫຼແຮງເລີຍ. ກໍມີໂກໂປເນາະ ຄືຊິຄັກວ່າ ມີໂກໂປແບບເບົາສັນຍາເດ້ເອື້ອຍ ບໍ່ຢ້ານໄດ້ນ້ຳນະ. ຝົນຕົກໄປເລີຍ ໄປເລີຍ ໄດ້ເລີຍ ແຂ່ງໄດ້. ໂທລະສັບໄປບໍ່ໄດ້ພີ່ນ້ອງເອີຍ ຕາຍໂຄໂລ. ຈັກແທ້ວ່າບໍ່ເມືອເລີຍ ຂ້ອຍກໍໄດ້. ໂອ້ ເບິ່ງເປັດອີກກ່ອນພີ່ນ້ອງເອີຍເນາະ. ເບິ່ງຄວາມສຸກຂອງເປັດກ່ອນ. ຝົນຕົກແບບນີ້ຄວາມສຸກເປັດໄດ໋ພີ່ນ້ອງເອີຍ ສຸກໃຈເພິ່ນແຫຼະ. ຄົນເຮົາກໍສຸກຄືກັນເດ້ ດຳໄຮ່ດຳນາເດ້ ໄດ້ລັດປາ. ໝໍຈໍກັບຊາວນາພີ່ນ້ອງເອີຍ ຊາວນານີ້ດີໃຈແຫຼະຝົນຕົກ. ດີໃຈແຮງ. ຫັນມາທາງຝັ່ງອາເບີຍກ່ອນພີ່ນ້ອງເນາະ. ໂອ້ ເພິ່ນລຸກໜຶ້ງເຂົ້າແລ້ວບໍ່ທາງນັ້ນເນາະ ຝົນຕົກແບບນີ້. ປິດປະຕູໄວ້ເນາະພີ່ນ້ອງ ເພາະວ່າຢ້ານນ້ຳຢ້ານລົມເຂົ້າ. ສົງໄສເພິ່ນໜຶ້ງເຂົ້າແລ້ວແຫຼະພີ່ນ້ອງເອີຍເນາະ. ອັນນີ້ກໍຄືຜັກອີ່ຕູ່ໄທ ຫຼືວ່າຜັກກະເພົາຫັ້ນແຫຼະເນາະພີ່ນ້ອງເນາະ ທີ່ FC ເພິ່ນແນະນຳໃຫ້ທາງບ່າວນ້ອຍພາໄປຂຸດ. ໂອ້ຍ ເພິ່ນໄປຂຸດແລ້ວເນາະພີ່ນ້ອງ ກັບເອື້ອຍວັນ ໄປເອົາອີກຍຸກສອງແລ້ວ ແຕ່ວ່າບໍ່ໄດ້ໄປຖ່າຍທຳພີ່ນ້ອງເອີຍ. ອໍ ມີແຕ່ຕົ້ນໃຫຍ່ໆເລີຍ ຕິດແລ້ວພີ່ນ້ອງເນາະ ປູກແຕ່ວານນີ້. ໂອ້ ຕິດແລ້ວ ຕິດແລ້ວ ຂຽວກຸ້ມເລີຍບາດນີ້ ຝົນຕົກຮຳເນາະ. ພືດ ສັດ ພີ່ນ້ອງເອີຍເນາະ ດີໃຈວ່າຊັ້ນ ຝົນຕົກ. ປາ ສັດຫັ້ນແຫຼະພີ່ນ້ອງເອີຍ ປາກໍໄດ້ເນາະ ຄົນ ເວົ້າອີກໜຶ່ງກໍສັດເນລະສານເນາະພີ່ນ້ອງ ຄົນເຮົາກໍໄດ້ ເອີ້ນວ່າສັດກໍໄດ້ພີ່ນ້ອງເອີຍ. ມະນຸດເຮົາຫັ້ນແຫຼະ ບາງຄົນກໍດີໃຈ ບາງຄົນກໍບໍ່ດີໃຈເນາະພີ່ນ້ອງເນາະ. ເລື່ອງການຝົນຕົກຟ້າຮ້ອງ ແລ້ວກໍແດດນີ້ກໍໄດ້ ບາງຄົນກໍມັກແດດ ບາງຄົນກໍມັກຝົນ. ເຮັດໄດ້ຊະເນາະພີ່ນ້ອງ ຫ້າມບໍ່ໄດ້. ຮອດລະດູການແລ້ວເດ້ ຫ້າມຟ້າຫ້າມຝົນບໍ່ໄດ້ເດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເຂົ້າໃຈນຳກັນເນາະ. ໂອ້ ພີ່ນ້ອງເອີຍ ເຫັນຄົນລັດປາແລ້ວພີ່ນ້ອງເດ້. ໂອ້ ລັດປາແລ້ວພີ່ນ້ອງ ລັດປາແລ້ວ. ເປັດລັດປາ ກິນປາ ມັນກໍສະຫຼາດເນາະ ລັດກິນປາພີ່ນ້ອງເອີຍ ລັດກິນປາຊິວ ກຸ້ງ ປາບືນເນາະ. ແມ່ເພບ ລັດກິນປາ ລັດກິນປາ ມ່ວນເພິ່ນແຫຼະນີ້ເນາະພີ່ນ້ອງ. ເປັດເດີ ມີຄວາມສຸກຫຼາຍພີ່ນ້ອງເນາະ ຢູ່ແບບທຳມະຊາດພີ່ນ້ອງເນາະ. ເບິ່ງສັດເບິ່ງຫຍັງ ຫາກິນຫາຢູ່ຕາມປ່າ. ໂອ້ ໄລ່ກິນແມງເມົາພີ່ນ້ອງ ສວບ. ໄອ້ແກ້ວປູກຫຍັງນະ? ປູກຫຍັງ? ປູກນ້ຳໝາກແຕງ. ແກ້ວປູກແຕງວ່າຊັ້ນ. ໂອ້ ທາງນັ້ນ ປາໂທ້ ຍົກລໍ້ເລີຍເສັດບາດນີ້. ເອົ້າ ເອົ້າ ຍົກລໍ້ເລີຍເສັດ. ໃສ່ຢູ່ບໍ່ສົກນະເນາະ ຕາຍບາດນີ້. ຍົກລໍ້ແລ້ວ ທັງເປັດທັງຄົນພີ່ນ້ອງເນາະ. ເອີຍ ເປັດກັບຄົນກໍຫຼິ້ນນຳກັນບາດນີ້ ເດັກນ້ອຍ ພາສາເດັກນ້ອຍພີ່ນ້ອງເອີຍ. ມ່ວນຢູ່ດອກ ຝົນຕົກນີ້. ປີໜ້າພຸ້ນລະອົດເອົາ ໄດ້ດິນ ຖົມດິນໃໝ່. ປີນີ້ໃຫ້ມັນເຈາະມັນເຈື່ອນໄປກ່ອນ. ລົງບໍ່ໄດ້ພີ່ນ້ອງເນາະ ປຽກເປື້ອນຢູ່ລຸ່ມ ຢູ່ເທິງພີ້ແຫຼະ ຢູ່ເທິງເຮືອນພີ້ແຫຼະ. ຍັງບໍ່ເຊົາພີ່ນ້ອງເອີຍ ມື້ນີ້ກໍຄືຊິເບິດມື້ແລ້ວແຫຼະ. ດຽວຊິເບິ່ງຝົນຟ້າອາກາດກ່ອນພີ່ນ້ອງເນາະ ຊິເບິ່ງອັນໃນໂທລະສັບກ່ອນ ຈັກມື້ໃດຊິເຊົາ ຈະຊິໄດ້ເມືອມື້ໃດແຫຼະ. ໂອ້ຍ ຈ້າວ່າຊິເມືອມື້ວານນີ້ ຝົນຕົກພີ່ນ້ອງເອີຍເນາະ. ຫຼາຍເທື່ອເດ້ຝົນຕົກຮຳຂາເມືອນີ້ພີ່ນ້ອງເອີຍ. ຊິເມືອບາດນີ້ຕົກຮຳຫົວໂລດ ບໍ່ໄດ້ຮຳແຕ່ຫົວພີ່ນ້ອງເອີຍ ກະໂຕກະຮຳຄູ່ເທື່ອເລີຍ ເພາະວ່າບໍ່ໄດ້ຖ່າຍໃຫ້ເບິ່ງເນາະພີ່ນ້ອງ ບໍ່ໄດ້ອັບເດດໃຫ້ເບິ່ງ ເພາະວ່າໄປເມືອມື້ໃດ ໂອ້ຍ ພີ່ນ້ອງເອີຍ ຕົກຕະຫຼອດ ຝົນກໍໄດ້ຕົກຮຳທາງເນາະ. ແຖວອົງມັງພຸ້ນແຫຼະພີ່ນ້ອງເອີຍ ແຖວເມືອງຊົນເມືອງເຊັນນີ້ລັດທາງເລີຍຝົນນີ້ ບາງທີກໍລັດແຕ່ພີ້ໄປເລີຍ. ເມືອກໍປາຕະປຽກໜາວວ່າຊັ້ນພີ່ນ້ອງເອີຍ. ບາງມື້ໂຊກດີກໍຕົກນຳກົ້ນກັນໄປພີ່ນ້ອງເນາະ ຝົນນຳໜ້າ ຄົນນຳຫຼັງ ໄລ່ເລ່ຍກັນເມືອ ບາດປຽກບາດບໍ່ປຽກ ຫາກຕົກຄູ່ມື້ ຕົກຕະຫຼອດຂາເມືອນີ້ພີ່ນ້ອງເອີຍ. ຕອນນີ້ ຈ່າໄວ້ແລ້ວກໍຕົກລັດຈ່າເລີຍພີ່ນ້ອງ. ມາອີກແລ້ວພີ່ນ້ອງເອີຍ. ວ້າຍ ຕາຍ ຕາຍ ແບບຊິບໍ່ໄດ້ມີຫຍັງມື້ນີ້ພີ່ນ້ອງເນາະ. ນອນຢ່າງດຽວມື້ນີ້ນະ ນອນຢູ່ເຮືອນອ້າຍແກ້ວນີ້ແຫຼະມື້ນີ້ ບໍ່ໄດ້ໄປທາງໃດດອກ. ນອນຢູ່ເທິງເຮືອນລາວນີ້ແຫຼະ ນອນຫຼິ້ນໂທລະສັບນີ້ແຫຼະພີ່ນ້ອງເນາະ. ນອນຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງນີ້ແຫຼະພີ່ນ້ອງ ນອນຕັດຄລິບເນາະ. ບັນຍາກາດແບບຊີ້ ຄິດຮອດໄຮ່ຄິດຮອດນາພີ່ນ້ອງເອີຍ. ຊ່ວງນີ້ກໍໄດ້ ປົກກະຕິຊ່ຳນີ້ ໂອ້ ໄຖນາແຫຼະ ດຳນາແຫຼະພີ່ນ້ອງ. ບ່າວນ້ອຍແຕ່ກີ້ກໍໄດ້ ຫາຈົກກະປູກະແປ້ງ ຫາປາລັດປາ ເຮັດຕ້ອນເຮັດຫຼີ່ນຳພໍ່ເຖົ້າແມ່ເຖົ້າພີ່ນ້ອງເອີຍ. ແຕ່ຕອນນີ້ເພິ່ນກໍເສຍໄປແລ້ວພີ່ນ້ອງເນາະ. ໂອ້ຍ ຄິດຮອດບັນຍາກາດເກົ່າໆພີ່ນ້ອງເອີຍ. ຝົນຕົກລິນແບບຊີ້ ເຂົ້າຍາມດີດຍາມແຫ້ວພີ່ນ້ອງ ຢູ່ປ່າຢູ່ດົງ ຖືກໜູຖືກໄນ ໂອ້ ຄັກຫຼາຍ. ຊ່ວງແຕ່ກີ້ກໍໄດ້ພີ່ນ້ອງນະ ຢູ່ແບບທຳມະຊາດ. ເອື້ອຍວັນລາວກຳລັງໜຶ້ງເຂົ້າ ຊິຊ່ວຍເຂົ້າຕິເນາະ ເຊົ້ານີ້ໜຶ້ງແລ້ວ ກຳລັງຊິຊ່ວຍເຂົ້າ. ອ້າຍແກ້ວກໍຕາກຝົນຄັກມື້ນີ້ເນາະ. ຫຼິ້ນນ້ຳເລີຍມື້ນີ້ ຫຼິ້ນນ້ຳຝົນ ປູກໝາກມ່ວງ. ມື້ຄືນນີ້ໄປກ້ານໝາກມ່ວງ ໄປກ້ານກົບ ແຕ່ໄດ້ຄັນຄາກກັບຂຽດຂຽວພີ່ນ້ອງເອີຍເນາະ. ມັນມີແຕ່ແນວອາຫານແປກ. ມື້ຄືນນີ້ກໍໄດ້ງອກໝາກມ່ວງມາພ້ອມພີ່ນ້ອງ ໄດ້ເບ້ຍໝາກມ່ວງ ອັນ ໝາກມ່ວງຄັນ ໝາກມ່ວງຊີ ໝາກມ່ວງຫອມ ແລ້ວແຕ່ຄົນຊິເອີ້ນ. ໝາກມ່ວງອັນນີ້ມັນຢູ່ແຖວປ່າແຖວດົງພີ່ນ້ອງເນາະ ມັນເກີດເອງມັນ ມາດອງແຊບໄດ໋ພີ່ນ້ອງ. ໝາກມ່ວງນີ້ກໍໄດ້ກິນກັບແຈ່ວຫວານ ຊ່ວງຕອນຍັງນ້ອຍນະມັນພີ່ນ້ອງເອີຍ. ໝາກມ່ວງນີ້ມັນໄດ໋ຕອນຍັງນ້ອຍນະ ແຕ່ວ່າໃຫຍ່ຂຶ້ນມານີ້ສົ້ມ ໂຄດສົ້ມເລີຍ. ມັນສຸກແລ້ວກໍສົ້ມໆ ຫອມໆ ຄິວໆ ໜ້ອຍໜຶ່ງ ຄົບລົດເລີຍ. ໝາກມ່ວງຄັນ ໝາກມ່ວງຊີ ແລ້ວແຕ່ຜູ້ຊິເອີ້ນ. ຫາຍາກໄດ໋ໝາກມ່ວງນີ້ ຫາກິນຍາກພີ່ນ້ອງເອີຍ. ມ່ວງຊີເອົາມາປູກນີ້ແຫຼະ. ເບິດມື້ເບິດມື້ມື້ນີ້ ມື້ນີ້ບໍ່ໄດ້ໄປທາງໃດແລ້ວແຫຼະ ຕົກເບິດມື້ ຕົກໜັກຊ້ຳ. ໂອ້ຍ ໄປໃສກໍບໍ່ໄດ້ພີ່ນ້ອງ ໄປຕະຫຼາດກໍໄປບໍ່ໄດ້. ເຮັດຈັ່ງໃດແຫຼະມື້ນີ້ ບຸນແຕ່ບ່າວນ້ອຍໄປກ້ານຂຽດມື້ຄືນນີ້ເນາະ ກ້ານກົບ ກ້ານຂີ້ຄັນຄາກພີ່ນ້ອງເອີຍ ຄາງຄົກ. ມີ FC ຄອມເມັນມາວ່າ ໂອ້ ເຈົ້າກິນໄດ້ຈັ່ງໃດຄາງຄົກເນາະພີ່ນ້ອງ. ໂອ້ຍ ໂຕນີ້ລະອາຫານແຊບພີ່ນ້ອງເອີຍເນາະ. ເຮົາບໍ່ກິນໜັງມັນ ບໍ່ກິນຢາງມັນເດ້ ແລ້ວກໍຖ້າມັນມີໄຂ່ກໍເອົາອອກເບິດ ລອກເອົາແຕ່ຊີ້ນກັບກະດູກມັນຫັ້ນແຫຼະພີ່ນ້ອງເອີຍເນາະ. ຕາກແຫ້ງຍ່າງເນາະ ໂອ້ຍ ພີ່ນ້ອງເອີຍ ກົບນີ້ບໍ່ເວົ້າເຖິງເລີຍ. ຖ້າໄປຜັດຂີ້ຄັນຄາກແຮງຊິແຊບ ຜັດກະເພົາ. ທໍ່ແຕ່ວ່າມັນໄດ້ຕົວດຽວພີ່ນ້ອງເອີຍ ຈີ່ເອົາ. ບາງທີບ່າວນ້ອຍຊິປົນກັບກົບເນາະພີ່ນ້ອງເນາະ. ບາງທີຕອນທ່ຽງຝົນເຊົາເນາະ ບ່າວນ້ອຍຊິຜັດກົບ ຜັດຂຽດ ກົບກັບຂຽດ ແລ້ວກະຄາງຄົກຢູ່ນຳກັນເນາະພີ່ນ້ອງເນາະ. ບໍ່ເບື່ອເດີພີ່ນ້ອງເດີ ບ່າວນ້ອຍຢືນຢັນເລີຍ ເພາະວ່າບ່າວນ້ອຍເຄີຍກິນມາແລ້ວຄາງຄົກ ຫຼືວ່າຂີ້ຄັນຄາກຫັ້ນແຫຼະເນາະພີ່ນ້ອງເນາະ. ບໍ່ເບື່ອ ບໍ່ເບື່ອພີ່ນ້ອງເອີຍ ສາມາດກິນໄດ້. ຄາວພໍ່ຄາວແມ່ພີ່ນ້ອງພາກິນເນາະ ພໍ່ເຖົ້າທາງພໍ່ບ່າວນ້ອຍ ກິນຄາງຄົກ. ທໍ່ແຕ່ເຮົາຕັດຫົວອອກ ໄສ້ອອກນັ້ນ ໄຂ່ມັນກໍເບື່ອໄດ໋ພີ່ນ້ອງເນາະ ເພາະວ່າພວກນີ້ຈະເປັນຢາງ. ເອົາອອກເບິດ ໜັງ ລອກໜັງອອກເບິດເລີຍພີ່ນ້ອງເອີຍເນາະ. ມາເບິ່ງເຈ້ນີ້ກໍຍັງມືດຄືເກົ່າພີ່ນ້ອງເອີຍເນາະ. ຮອບດ້ານເລີຍ ຄົບອົງສາເລີຍພີ່ນ້ອງ. ໄປທາງໃດ ຫຼຽວທາງໃດກໍລ່ອງໃຕ້ລົງເໜືອກໍມືດຄືເກົ່າເນາະພີ່ນ້ອງເນາະ ມືດເບິດເລີຍ ບໍ່ມີບ່ອນແຈ້ງ ບໍ່ມີບ່ອນແຈ້ງ ມີແຕ່ບ່ອນມືດ. ຄັກໆໆ ພີ່ນ້ອງເອີຍ ມື້ນີ້ບັນຍາກາດດີມາກໆເລີຍວ່າຊັ້ນ. ມື້ແລງກ້ານກົບກ້ານຂຽດຕໍ່ອີກບໍ່ ມາຜັດກະເພົາພີ່ນ້ອງເອີຍເນາະ. ເບິ່ງ ໄປຊື້ເຂົ້າຈ້າວມາຫຸງກິນກັບອ້າຍແກ້ວກັນນາ ເປັນແນວໃດພີ່ນ້ອງເອີຍ. ໂອ້ ບັນຍາກາດແບບຊີ້ຄັກຫຼາຍ. ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ມື້ນີ້ກໍຄືພີ່ນ້ອງທີ່ເຫັນນັ້ນແຫຼະພີ່ນ້ອງ ບັນຍາກາດມື້ນີ້ມືດເບິດເລີຍວ່າຊັ້ນຊະເນາະ. ກໍເລີຍບ່າວນ້ອຍກໍບໍ່ໄດ້ດຳເນີນພາລະກິດຫຍັງເລີຍເນາະ. ທາງຊ່າງກໍບໍ່ໄດ້ມາ ເພາະວ່າຝົນຕົກ. ກໍນີ້ແຫຼະ ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງຮັບຮູ້ຮັບຟັງນຳກັນ ເບິ່ງນຳກັນເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.